ພອນສະຫວັນ ຫຼື ພອນສະແຫວງ ອັນໃດຈະດີກ່ອນກັນ? ມື້ນີ້ຄູເຊັງຈະເລົ່າໃຫ້ຟັງ EP 10 ໂລກປະຈຳຕົວ ADHD ຫຼືວ່າໂລກສະມາທິສັ້ນນັ້ນເອງ. ທີ່ຜ່ານມາການກວດ DNA ຫຼືວ່າການກວດຢີນ ການກວດເຈເນຕິກ ປີ 1980 ຫາປີ 2000 ລາຄາກວດຈະຢູ່ທີ່ 1 ລ້ານຫຼຽນ ທ່ານຟັງບໍ່ຜິດ ແລະ ປີ 2000 ຫາປີ 2023 ລາຄາກວດຈະຢູ່ທີ່ປະມານ 200,000 ບາດ ແລະ ປີ 2023 ຫາປີ 2025 ປັດຈຸບັນຄ່າກວດຢູ່ທີ່ 20,000 ບາດ. ຄູເຊັງຈຶ່ງຕັດສິນໃຈໄປກວດເບິ່ງ DNA ເຜົ່າພັນ ຫຼືວ່າຢີນທີ່ວ່າພໍ່ແມ່ໃຫ້ຄູເຊັງມັນດີສ່ຳໃດ, ມັນມີພອນສະຫວັນອັນໃດ, ມັນມີຈຸດອ່ອນອັນໃດ. ສະຫຼຸບກໍຄືຄູເຊັງຢາກຮູ້ພຽງແຕ່ອັນໜຶ່ງອັນດຽວວ່າຄູເຊັງເປັນໂລກສະມາທິສັ້ນ ADHD ບໍ່? ຖ້າວ່າຄູເຊັງເປັນ ADHD ມີແນວໂນ້ມຈະໄປສົ່ງຕໍ່ໂລກນີ້ໃຫ້ແກ່ລູກຊາຍທັງສອງຂອງຄູເຊັງ. ຄູເຊັງຈຶ່ງຕັດສິນໃຈລົງທຶນ 20,000 ກວ່າບາດໄປກວດເບິ່ງ DNA ເຊິ່ງວ່າບໍ່ພຽງແຕ່ເຮົາຈະຮູ້ໂລກ ADHD ໂລກສະມາທິສັ້ນຂອງເຮົາ, ເຮົາຈະຮູ້ຫຼາຍໆຢ່າງວ່າຕົວໃດທີ່ແມ່ນພອນສະຫວັນຂອງເຮົາ, ຕົວໃດທີ່ແມ່ນພອນສະແຫວງຂອງເຮົາ. ເຊິ່ງວ່າຜົນອອກມາກໍຄື ADHD ຂອງຄູເຊັງບໍ່ມີເລີຍ. ຄູເຊັງດີໃຈທີ່ສຸດ. ໃນບັນດາພະຍາດຕ່າງໆ 63 ກວ່າພະຍາດນັ້ນ, ຄູເຊັງຈະມີພຽງແຕ່ສາມພະຍາດທີ່ຈະຕ້ອງໄດ້ເອົາໃຈໃສ່. ມີຢີນ ຫຼືວ່າເຜົ່າພັນສາມພະຍາດທີ່ຈະຕ້ອງໄດ້ອາໄສ, ນັ້ນກໍຄືອັນທີໜຶ່ງກໍຄືເປັນໂລກທາງດ້ານໄຊນັສ, ອັນທີສອງກໍຄືເປັນອິນຟລູເອນເຊີໄດ້ງ່າຍ, ອັນທີສາມກໍຄືເປັນໂລກໄມເກຣນ ປວດຫົວໄດ້ງ່າຍ, ເຊິ່ງຄູເຊັງຈະຕ້ອງໄດ້ລະວັງສາມຈຸດນີ້. ສ່ວນໂລກສະມາທິສັ້ນນັ້ນແມ່ນບໍ່ມີເລີຍ ແລະ ໂລກຄວາມດັນໂລຫິດສູງ, ໂລກຄວາມດັນພອກໃນຕັບ, ພອກໃນສະໝອງ, ທຸກໆຢ່າງເນາະ ແມ່ນບໍ່ມີເລີຍ. ສະແດງວ່າໄດ້ຢີນດີ. ທ່ານອາດຈະຮູ້ວ່າທ່ານເປັນພະຍາດຫຍັງ, ມີຢີນອ່ອນທາງດ້ານໃດ, ແນະນຳໃຫ້ໄປກວດເນາະ DNA ໄດ້. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນໃສ່ສຸຂະພາບຕົນເອງ, ການລົງທຶນໃສ່ການພັດທະນາຕົນເອງນັ້ນ ຈະເປັນສິ່ງທີ່ເຮັດໃຫ້ເຮົາສຳເລັດໄດ້ແບບຢັ້ງຢືນ. ຂໍຂອບໃຈ.